ການຝຶກອົບຮົມການນຳໃຊ້ສຳຫຼວດ ແລະ ວັດແທກໄລຍະໄກດ້ວຍລະບົບດາວທຽມລະຫວ່າງລາວ-ຈີນ ປະຈຳປີ 2025. ຫ້ອງການຄະນະກຳມະການຮ່ວມມືລາວ-ຈີນ ກະຊວງການເງິນ ຮ່ວມກັບວິທະຍາໄລອາຊີວະສຶກສາການຄ້າຕ່າງປະເທດ ແລະ ພາສາຕ່າງປະເທດ ແຂວງຫູໜານ ສປ ຈີນ ໄດ້ເປີດຊຸດຝຶກອົບຮົມການນຳໃຊ້ສຳຫຼວດ ແລະ ວັດແທກໄລຍະໄກຜ່ານລະບົບດາວທຽມ ລະຫວ່າງລາວ-ຈີນ ປະຈຳປີ 2025 ໂດຍຮັບການສະໜັບສະໜູນຈາກກະຊວງການຄ້າ ສປ ຈີນ ໃຫ້ເຂົ້າຮ່ວມເປີດຝຶກອົບຮົມໂດຍທ່ານ ຄຳແພງ ລັດມະນີ ຮອງຫົວໜ້າຫ້ອງການຄະນະກຳມະການຮ່ວມມືລາວ-ຈີນ, ທ່ານນາງ ຢີ່ຫົງ ຫົວໜ້າຄະນະໂຄສະນາວິທະຍາໄລອາຊີວະສຶກສາການຄ້າຕ່າງປະເທດແຂວງຫູໜານ ສປ ຈີນ ແລະ ທ່ານ ໄຫ ຊວນ ຕາງໜ້າທີ່ປຶກສາເສດຖະກິດການຄ້າສະຖານທູດຈີນປະຈຳລາວ, ມີພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການຝຶກອົບຮົມໃນຄັ້ງນີ້ແມ່ນເປັນຫົວຂໍ້ທຳອິດທີ່ໄດ້ຈັດຂຶ້ນຢູ່ລາວໃນປີ 2025 ເຊິ່ງເປັນຫົວຂໍ້ໜຶ່ງທີ່ສຳຄັນໃນປັດຈຸບັນ. ວຽກງານດ້ານການສຳຫຼວດ ແລະ ວັດແທກດ້ວຍລະບົບທາງໄກ ມີຄວາມສຳຄັນຫຼາຍທາງດ້ານການພັດທະນາພື້ນຖານໂຄງລ່າງ, ເຊິ່ງພະນັກງານວິຊາການທີ່ກ່ຽວຂ້ອງຂອງລາວ ຈະຕ້ອງສ້າງຄວາມເຂົ້າໃຈ ແລະ ມີຄວາມຮູ້ພື້ນຖານກ່ຽວກັບການສຳຫຼວດ ແລະ ວັດແທກດ້ວຍລະບົບສັນຍານທາງໄກທີ່ຜ່ານດາວທຽມ. ພ້ອມທັງນຳເອົາໂອກາດນີ້ປຶກສາຫາລື ແລກປ່ຽນຄຳຄິດຄຳເຫັນລະຫວ່າງນັກສຳມະນາກອນກັບຊ່ຽວຊານ, ຄູອາຈານ ທີ່ມີຄວາມຮູ້, ຄວາມຊຳນານ ແລະ ປະສົບການຈາກ ສປ ຈີນ, ເຊິ່ງ ສປ ຈີນ ມີຄວາມຮູ້, ຄວາມສາມາດທາງດ້ານການນຳໃຊ້ການສຳຫຼວດ ແລະ ວັດແທກໃນໄລຍະໄກທີ່ຢູ່ໃນອັນດັບຕົ້ນໆຂອງໂລກ. ຊຸດຝຶກອົບຮົມດັ່ງກ່າວຈະຈັດຂຶ້ນເປັນເວລາ 20 ວັນ, ນັບຕັ້ງແຕ່ວັນທີ 15 ຕຸລາ ເຖິງທີ 3 ພະຈິກ 2025 ໂດຍໄດ້ເຊື້ອເຊີນຜູ້ຊ່ຽວຊານ ແລະ ນັກວິທະຍາກອນທີ່ມີຄວາມສາມາດຈາກ ສປ ຈີນ ຜັດປ່ຽນກັນມາບັນລະຍາຍ ເພື່ອໃຫ້ຄວາມຮູ້ທີ່ກ່ຽວຂ້ອງດ້ານນີ້ໃຫ້ແກ່ນັກສຳມະນາກອນລາວ. ນອກນັ້ນຍັງຈະໄດ້ມີການແລກປ່ຽນຄຳຄິດຄຳເຫັນ, ແບ່ງປັນປະສົບການທາງດ້ານການພັດທະນາການສ້າງແຜນທີ່ ດ້ວຍການໃຊ້ລະບົບສັນຍານທາງໄກຂອງ ສປ ຈີນ.